ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພໍ້ກັນໃນຊ່ວງບັນຍາກາດເຊົ້າໆ ອາກາດເຢັນໆ ໜາວໆ ເນາະພີ່ນ້ອງເນາະ. ນີ້ບັນຍາກາດຢູ່ໜ້າບ້ານເດີມື້ນີ້ ນີ້ບັນຍາກາດຢູ່ທີ່ບ້ານຂອງສາວຕຸກກະໜາວ ເຂົ້າລະດູໜາວເຕັມທີ່ແລ້ວເນາະພີ່ນ້ອງເນາະ. ມື້ນີ້ຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງ ໜາວຢູ່ບໍ່ເນາະພີ່ນ້ອງເນາະ? ມື້ນີ້ພາກັນຕື່ນແຕ່ເຊົ້າເນາະພີ່ນ້ອງເນາະ ບໍ່ໄດ້ພາກັນໄປກ່ຽວເຂົ້າຫຼືຢ່າງໃດເນາະພີ່ນ້ອງ. ຄືມື້ນີ້ນະ ທາງເອື້ອຍຂອງສາວຕຸກນະ ເພິ່ນຈະມາທ່ຽວມຸກດາຫານກັບແຟນເພິ່ນເນາະພີ່ນ້ອງເນາະ. ເພິ່ນກໍເລີຍໂທມາໃຫ້ນ້ອງໆນະ ພາກັນໄປທ່ຽວນຳກັນຢູ່ທີ່ມຸກດາຫານເນາະພີ່ນ້ອງເນາະ. ໄປເຖິງ 2 ວັນ ໄປເຖິງ 3 ວັນ 2 ຄືນເນາະພີ່ນ້ອງເນາະ. ເຊິ່ງສາວຕຸກກັບເອື້ອຍນະ ຈະພາກັນໄປເນາະພີ່ນ້ອງເນາະ. ແຕ່ວ່າທາງເບົາດອນກັບລຸງເພິ່ນນະ ຈະພາກັນກ່ຽວເຂົ້າ ພາກັນກ່ຽວເຂົ້າຖ້າເນາະພີ່ນ້ອງເນາະ. ຄືມື້ນີ້ກໍຄືກ່ຽວນາຂອງສາວຕຸກເນາະພີ່ນ້ອງເນາະ. ເຊິ່ງເປັນຄັ້ງແລກເລີຍເດ້ນີ້ພີ່ນ້ອງ ທີ່ຈະພາກັນໄດ້ໄປທ່ຽວຢູ່ທີ່ມຸກດາຫານເນາະພີ່ນ້ອງເນາະ. ທາງເອື້ອຍເພິ່ນໂທມາບອກວ່າຈະພານ້ອງໆໄປທ່ຽວ ບໍ່ຮູ້ວ່າເພິ່ນຈະພາໄປທ່ຽວສະຖານທີ່ໃດແດ່ເນາະພີ່ນ້ອງເນາະ. ເຊິ່ງເປັນການໂຊກດີນະພີ່ນ້ອງ ທີ່ວ່າ ຄືເປັນຄັ້ງແລກໃນຊີວິດນະພີ່ນ້ອງ ທີ່ຈະໄດ້ໄປທ່ຽວຢູ່ທີ່ມຸກດາຫານເນາະພີ່ນ້ອງເນາະ. ຄືແບບວ່າທາງເອື້ອຍກໍໂທມາບອກນະພີ່ນ້ອງ ຢາກໃຫ້ທາງນ້ອງໆໄປທ່ຽວເນາະພີ່ນ້ອງເນາະ. ເປັນຄັ້ງແລກໃນຊີວິດຂອງສາວຕຸກເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເຈີກັນຢູ່ທີ່ມຸກດາຫານເດີ. ຢູ່ລົດແລ້ວພີ່ນ້ອງ ຈ້ຳບັດຮຽບຮ້ອຍເນາະພີ່ນ້ອງເນາະ. ລໍຖ້າແຕ່ລົດມາຮັບ. ຕອນຂີ່ລົດໂດຍສານມາ ສາວຕຸກບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ຍາກຄົນນ້ອຍພີ່ນ້ອງເອີຍ. ນີ້ຕອນນີ້ກຳລັງຖ້າໃຫ້ລົດມາຮັບເນາະ. ຄົນນ້ອຍ ຄົນນ້ອຍ ໂທຍ່າດູ ອີຫຼ້າໂທຍ່າດູລູກ ດີເອີຍ ຕູ້. ມາແລ້ວຈ້າ ລົດມາແລ້ວ. ໂອເຄ ໄປລູກໄປ ດີເອີຍ. ນີ້ ເຂົ້າໄປນະ. ອ່ະ ໂທຍ່າ ໂທຍ່າເປາະໄວ້ ໂທຍ່າ ເປາະເອີຍ ໄປ ລູກໄປທ່ຽວເດີ. ໄປເດີລູກ ນັ່ງໆ ໃຫ້ໃຜນັ່ງ? ນີ້ໆ ນີ້ຕູ້ໜ້າພໍ່ ນັ່ງໆ ເປາະ ເປາະອະໄລມາລູກ ເປາະໄປກ່ຽວເຂົ້າ. ອ່ະ ຕູ້ຍ່າເປາະ ມາ ຕູ້ຍ່າເປາະໄວ້ລູກ ເປາະເອີຍ. ແມ່ ຂຶ້ນລົດແລ້ວຈ້າ ຄົນນ້ອຍ ຂຶ້ນລົດແລ້ວ ຖ້າໃຫ້ລົດອອກເນາະພີ່ນ້ອງເນາະ. ລົດເຂົາເຈົ້າງາມໆ ພີ່ນ້ອງ. ວ້າວ ລົດອອກແລ້ວ ລົດອອກແລ້ວຈ້າ. ໄປພີ່ນ້ອງ ໄປເຈີກັນຢູ່ມຸກດາຫານເດີ. ນ້ຳ ໂອ້ ນ້ຳ ຕື່ນເຕັ້ນ ມາຕື່ນເຕັ້ນເຫັນນ້ຳ ໃຊ້ນ້ຳນະລູກ ນ້ຳນະຊິ ເຫັນນ້ຳຢູ່ລຸ່ມນະ ເປັນຕາສູງ ນ້ຳນະສູງເດີ. ມີແວວເດີ ນ້ຳໄຫຼ. ໂອ້ ຊິມີແວວ ມີເດີ ສະປາໄລ. ຮອດແລ້ວຈ້າ ຈ້ຳບັດຮຽບຮ້ອຍເນາະພີ່ນ້ອງເນາະ. ຖ້າໃຫ້ລົດມາຮັບ ຖ້າລົດຢູ່ພໍ່ໃຫຍ່ ຖ້າລົດຢູ່ພໍ່ໃຫຍ່ເອີຍ ຖ້າລົດມາຮັບ. ເຖິງຝັ່ງໄທແລ້ວ ເຫັນແຕ່ທຸງໄທເນາະພີ່ນ້ອງເນາະ. ຖ້າລົດເນາະພີ່ນ້ອງ ຕອນນີ້ເນາະ. ຂຶ້ນລົດແລ້ວພີ່ນ້ອງ ລົດຝັ່ງໄທມາຮັບແລ້ວເນາະພີ່ນ້ອງເນາະ. ຖ້າໃຫ້ແຕ່ລົດອອກເນາະພີ່ນ້ອງ. ນີ້ ຄົນກຳລັງທະຍອຍຂຶ້ນມາເນາະພີ່ນ້ອງ. ໄປພີ່ນ້ອງ ໄປເຈີກັນຢູ່ທີ່ມຸກດາຫານເນາະພີ່ນ້ອງເນາະ. ລົດອອກແລ້ວ. ແລ້ວຈ້າ ເອົາເຄື່ອງ ເອົາເຄື່ອງ ອ້າວ ນີ້ໂຮງແຮມ ນີ້ໂຮງແຮມທີ່ເຮົາຈະມາພັກ. ເອື້ອຍເພິ່ນເຊົ່າໂຮງແຮມໄວ້ຖ້າເນາະພີ່ນ້ອງເນາະ. ອ້າວ ໄປເລີຍ. ໂຮງແຮມຢ່າງຫຼູເລີຍເດ້ພີ່ນ້ອງ. ສວຍງາມຈັງເລີຍເນາະລູກ. ວ້າວ ສວຍອະພີ່ນ້ອງ ນີ້ ເປັນຄັ້ງແລກໃນຊີວິດທີ່ໄດ້ມາພັກໂຮງແຮມຂອງສາວຕຸກເດ້ນີ້. 9 ໂມງກວ່າບໍ່? 10 ໂມງ. ນ້ອງ ວັນນີ້ລຸງເຊົ້າແລ້ວ ສາວຕຸກຈະມາຣີວິວຫ້ອງນອນໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ທີ່ໂຮງແຮມເນາະພີ່ນ້ອງເນາະ. ຄັ້ງແລກທີ່ໄດ້ມາພັກໂຮງແຮມເນາະພີ່ນ້ອງເນາະ. ຄືມື້ວານນີ້ສາວຕຸກບໍ່ມີເວລາມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ຄືບໍ່ມີເວລາມາຖ່າຍມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ເພາະວ່າສາວຕຸກກໍບໍ່ຄ່ອຍມີເວລາເນາະ ຍາກຄົນນ້ອຍແດ່ເນາະພີ່ນ້ອງ. ສາວຕຸກກໍເລີຍມາຖ່າຍມື້ນີ້ ແລ້ວສາວຕຸກໜ້າຈະ ຄືສາວຕຸກໜ້າຈະຕັດໃສ່ຄລິບທີ່ສາວຕຸກຖ່າຍມື້ວານນີ້ເດີເນາະພີ່ນ້ອງເນາະ. ນີ້ຫ້ອງນອນເພິ່ນກໍຄ່ອນຂ້າງດີເລີຍເນາະພີ່ນ້ອງເນາະ ເປັນລະບຽບລຽບຮ້ອຍເນາະພີ່ນ້ອງເນາະ. ຕອນແຕ່ກ່ອນມາແລກໆກໍເປັນລະບຽບແຫຼະພີ່ນ້ອງ ພໍໄດ້ມາຢູ່ແລ້ວກໍຕາມປະສີປະສາແມ່ລູກອ່ອນນັ້ນແຫຼະເນາະພີ່ນ້ອງເນາະ. ນີ້ເພິ່ນກໍມີທີວີໃຫ້ເບິ່ງເນາະພີ່ນ້ອງເນາະ ແຕ່ວ່າກໍບໍ່ໄດ້ຄ່ອຍເບິ່ງດອກພີ່ນ້ອງ ສ່ວນມາກກໍເບິ່ງໃນໂທລະສັບເນາະພີ່ນ້ອງເນາະ. ອັນນີ້ຄືຕູ້ແວ່ນ ມີກະຈົກໃຫ້ດູດ້ວຍ ເພິ່ງຈະອາບນ້ຳເສັດ ເພິ່ງຈະອາບນ້ຳເສັດ ພາລູກສາວອາບນ້ຳນຳພີ່ນ້ອງ. ນີ້ ອັນນີ້ຄືຕູ້ເສື້ອຜ້າເນາະພີ່ນ້ອງເນາະ ມີຕູ້ເສື້ອຜ້າໃຫ້ ແບບເປັນໂຮງແຮມຢ່າງຫຼູເລີຍເນາະພີ່ນ້ອງເນາະ ສຳລັບສາວຕຸກນະ. ນີ້ ອັນນີ້ຄືຕູ້ເສື້ອຜ້າເນາະພີ່ນ້ອງ ນີ້ ອັນນີ້ຄືຕູ້ເສື້ອຜ້າຂອງເພິ່ນເນາະພີ່ນ້ອງເນາະ ເພິ່ນມີຕູ້ເສື້ອຜ້າໃຫ້. ໂອ້ຍ ຕິດລອງເທົ້າ. ອັນນີ້ກໍຕູ້ເສື້ອຜ້າເນາະພີ່ນ້ອງເນາະ ນີ້ ມີໃຫ້ສອງລັອກເລີຍ. ວ້າວ ໂອເຄນະພີ່ນ້ອງ ສວຍ ຄັ້ງແລກທີ່ໄດ້ມາ. ນີ້ ອັນນີ້ຄືຕູ້ເຢັນເນາະພີ່ນ້ອງເນາະ ນີ້ ອັນນີ້ຄືຕູ້ເຢັນ ນີ້ ເພິ່ນມີອັນນີ້ໃຫ້ ມີເບຍ ມີນ້ຳ ມີອະໄລໃຫ້ເນາະພີ່ນ້ອງເນາະ ແຕ່ວ່າພວກເຮົາບໍ່ໄດ້ກິນເນາະພີ່ນ້ອງ. ນີ້ ອັນນີ້ຄືເສື້ອຜ້າ ມີແກ້ວນ້ຳ ມີອະໄລໃຫ້ດ້ວຍ ມີເຕົານ້ຳຮ້ອນເນາະພີ່ນ້ອງເນາະ. ອັນນີ້ແບບເປັນລະບຽບລຽບຮ້ອຍ ແບບວ່າເພິ່ນມີໃຫ້ພ້ອມທຸກຢ່າງ ພ້ອມອຳນວຍຄວາມສະດວກໃຫ້ທຸກຢ່າງເລີຍເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ. ສາວຕຸກຂໍອະນຸຍາດຖ່າຍຕອນເຊົ້າເນາະພີ່ນ້ອງເນາະ ຂໍອະນຸຍາດຖ່າຍຕອນເຊົ້າ ຂໍອະນຸຍາດຖ່າຍຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງຕອນເຊົ້າເນາະພີ່ນ້ອງເນາະ. ນີ້ ຢູ່ຂ້າງນີ້ກໍມີວິວໃຫ້ດູຢ່າງງຽບໆເນາະພີ່ນ້ອງເນາະ. ຖ້າຫາກວ່າຈະເປັນການດີ ຄືຢູ່ແຖວຕິດລິມໂຂງນີ້ຈະເປັນແບບທິວທັດທີ່ສວຍງາມເລີຍເນາະພີ່ນ້ອງເນາະ. ແຕ່ວ່າເປັນແບບນີ້ກໍໂອເຄຢູ່ເນາະພີ່ນ້ອງເນາະ ເປັນແບບວ່າງຽບ ນອນຫຼັບສະບາຍດີເນາະພີ່ນ້ອງເນາະ. ນີ້ ບັນຍາກາດກໍງຽບໆ ຮົ່ມລື່ນເນາະພີ່ນ້ອງເນາະ. ນີ້ ມາຢູ່ທາງນີ້ກໍມີ ເພິ່ນມີໂຕະໃຫ້ສອງໜ່ວຍເນາະພີ່ນ້ອງ ມີໂຄມໄຟໃຫ້ດ້ວຍ ແລ້ວກໍມີຄົນນ້ອຍນອນຢູ່ໃນບ່ອນນອນເນາະພີ່ນ້ອງ. ຄົນນ້ອຍນະ ຄົນນ້ອຍເປັນຄົນທີ່ນອນເດິກຕື່ນສວຍເນາະພີ່ນ້ອງ. ນີ້ ຍັງນອນສະຫຼົບສະໄຫຼຢູ່ ໝູ່ພາກັນຕື່ນເບິດລະ ເອື້ອຍຕື່ນຈົນຕື່ນໄປອາບນ້ຳແລ້ວພີ່ນ້ອງ ເພິ່ນຍັງນອນເຊີຍຢູ່ພີ່ນ້ອງເອີຍ. ໂອເຄພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາຣີວິວຫ້ອງພັກຢູ່ທີ່ໂຮງແຮມໃຫ້ດູເນາະພີ່ນ້ອງເນາະ. ໂຮງແຮມຢູ່ທີ່ມຸກດາຫານເນາະພີ່ນ້ອງເນາະ ຄ່ອນຂ້າງໂອເຄ ແລ້ວກະສວຍງາມເນາະພີ່ນ້ອງເນາະ ຄ່ອນຂ້າງກວ້າງເນາະ ສົມກັບຢູ່ສອງຄົນເລີຍເນາະພີ່ນ້ອງເນາະ. ຢູ່ສອງຄົນນີ້ໂອເຄເລີຍ. ຢູ່ທາງນັ້ນຄືຫ້ອງນ້ຳເນາະພີ່ນ້ອງເນາະ. ນີ້ທາງເອື້ອຍເພິ່ນກຳລັງອາບນ້ຳ ສາວຕຸກບໍ່ໄດ້ຣີວິວຫ້ອງນ້ຳໃຫ້ເບິ່ງເນາະພີ່ນ້ອງເນາະ. ຄົນນ້ອຍມາແຕ່ອາບນ້ຳ. ພີ່ນ້ອງ ມື້ນີ້ສາວຕຸກກໍມາຣີວິວໂຮງແຮມໃຫ້ດູເນາະພີ່ນ້ອງ. ຄ່ອນຂ້າງກວ້າງ ແລ້ວກະໜ້າຢູ່ ສວຍງາມ ຄ່ອນຂ້າງສວຍງາມເລີຍເນາະພີ່ນ້ອງເນາະ. ທາງສາວຫຼ້າ Channel ກຳລັງພາລູກອາບນ້ຳ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.